ບ້ານກະອຸດົມໄຊ ມັນກາຍໄປກາຍມາ ກະບໍ່ຄ່ອຍໄດ້ລົງ ບໍ່ຄ່ອຍໄດ້ພັກ ໄດ້ແວະ. ຄັ້ງນີ້ຖືເປັນໂອກາດດີ ແລ້ວກະໄດ້ມີວັດຖຸສິ່ງຕ່າງໆ ບໍ່ວ່າຈະເປັນປຶ້ມເປັນຫຍັງຕ່າງໆ ອັນນີ້ ວັດຖຸເຫຼົ່ານີ້ເນາະ ກະບໍ່ແມ່ນວ່າບັນດາຄະນະສົງ ຫຼືວ່າອຳນາດການປົກຄອງທາງບ້ານນີ້ມີເດ້ເນາະ ແຕ່ເປັນການລວບລວມເອົາສັດທາຈາກອອກຕົນຍາດໂຍມ ຜູ້ທີ່ມີຈິດໃຈເສຍສະຫຼະ ອາສາຕ່າງໆ ທັງພາຍໃນ ແລະ ຕ່າງປະເທດ ທີ່ເພິ່ນໄດ້ຈຳນວນໜຶ່ງກໍເປັນວັດຖຸທານ ສ່ວນຈຳນວນໜຶ່ງກໍໄດ້ໄປຊື້ເນາະ ເພາະວ່າຈະມີກອງທຶນຢູ່ ກອງທຶນນ້ອຍໆກອງໜຶ່ງເນາະ ທີ່ໃຊ້ວ່າກອງທຶນທຳມະສັນຈອນ ບໍລິຈາກອຸປະກອນໃຫ້ເດັກດ້ອຍໂອກາດ ແຕ່ພວກເຮົານີ້ບໍ່ໄດ້ດ້ອຍດອກເນາະ. ດັ່ງນັ້ນກໍໄດ້ມາໃນອຸດົມໄຊນີ້ ກໍຖືເປັນໂອກາດດີເນາະ ຄືວານນີ້ໄດ້ສູດເຮືອນຂອງ ຜອ ພວກເຮົາ ແລ້ວກໍມື້ນີ້ກໍຖືເປັນໂອກາດດີທີ່ເປັນວັນຈັນແດ່ ແລ້ວກໍຖືເປັນໂອກາດໄດ້ມາມອບໃຫ້ພວກເຮົານີ້ ຈະມີເຄື່ອງຫ້ອງການຈຳນວນໜຶ່ງ ແລ້ວກໍເຄື່ອງຄົວຈຳນວນໜຶ່ງ ນອກຈາກນັ້ນກໍມີພັດລົມ ມີປຶ້ມ ມີປຶ້ມນີ້ໜ້າຈະຄົບເນາະ ປຶ້ມຂຽນ ແລ້ວກໍມີບິກ ມີບິກ ແລ້ວກໍມີອາຫານແຫ້ງ ມີຂະໜົມມີຫຍັງເນາະ ກໍໄດ້ມອບ. ດັ່ງນັ້ນ ສາທຸເອງເນາະ ໄດ້ມາພົບພວກເຮົາໃນມື້ນີ້ເນາະ ຫຼາຍໆບ່ອນຫຼາຍໆທີ່ ກ່ອນທີ່ພວກເຮົາຈະມອບເປັນວັດຖຸ